ບາຍດີ ສະບາຍດີທຸກໆທ່ານເນາະ, ວັນນີ້ກໍພົບກັບລາຍການຊັບພະຍາກອນອາກາດຂອງຂ້າພະເຈົ້າໃນມື້ນີ້ເອງເນາະ. ມື້ນີ້ຈະພາບັນດາທ່ານມາພົບກັບການທ່ອງທ່ຽວແຫ່ງໃໝ່ ນັ້ນກໍຄື ຮູ້ບໍ່ວ່າຂ້າພະເຈົ້າກຳລັງຢູ່ສະຖານທີ່ໃດໃນເວລານີ້? ບໍ່. ອັນນີ້ແມ່ນປາກນ້ຳຫີນບູນ ເຊິ່ງໄຫຼປ່ອງໃສສູ່ນ້ຳຂອງ. ສຳລັບສະພາບອາກາດຢູ່ນີ້ກະເຢັນດີເນາະ, ອຸ້ມທຸ່ມຊຸ່ມເຢັນໄປດ້ວຍໃບໄມ້ໃບຕອກ. ໂອ້ ຂຽວຂະຈີດົກໜາ. ພາທ່ານຜູ້ຊົມໄປ ໂອ້ຍ ໄປຮັບຊົມກັນໄດ້ເລີຍ. ສຳລັບນີ້ກໍຈະແມ່ນຫາດຊາຍເນາະ, ອາດຈະແມ່ນອັນຝັ່ງຕົງກັນຂ້າມ ຫາກັນນັ້ນ ແມ່ນອຳເພີທ່າອຸເທນ ຈັງຫວັດນະຄອນພະນົມ ປະເທດໄທນັ້ນເອງ. ສຳລັບຟາກນັ້ນກະ ອັນນີ້ກະແມ່ນປະຊາຊົນຈຳນວນໜຶ່ງທີ່ວ່າມາທ່ອງທ່ຽວໃນເຂດບໍລິເວນນີ້ ແລະ ສຳລັບອັນແມ່ນ ອັນນັ້ນລະຫາດຊາຍ ຖືວ່າ 10 ປີມີເທື່ອທີ່ວ່າພົ້ນຂຶ້ນມານ້ຳຂອງໃຫ້ປະຊາຊົນໄດ້ເຫັນຄວາມສວຍງາມຂອງຫາດ ແລະ ສຳລັບຟາກນັ້ນລະແມ່ນອັນບ້ານຫີນບູນເໜືອເນາະ. ອັນນີ້ເຮົາຢູ່ນີ້ລະແມ່ນບ້ານຫີນບູນໃຕ້ ອັນນັ້ນບ້ານຫີນບູນເໜືອ ຖືວ່າເປັນບ້ານທີ່ຄຽງຄູ່ກັນ ພຽງແຕ່ວ່າຂັ້ນແຕ່ພຽງສາຍນ້ຳຫີນບູນເທົ່ານັ້ນເອງເນາະ. ອັນນີ້ລະແມ່ນກົກໂພ ກົກໄຮ ໂອ້ ກົກສາມສາວ ວ່າຜິດໝົດເລີຍ. ອັນນີ້ກໍແມ່ນສະຖານທີ່ Landmarks of ຫີນບູນ District ອີກແຫ່ງໜຶ່ງເນາະ. ມີຫຍັງກໍຂໍເຊີນບັນດາທ່ານມາພົບກັບໄດ້.